ບັນຍາກາດ ລົງທາງຄະນະສົມບູນເນາະ. ໂອ້ ພີ່ ມີແຕ່ຫົວໜ້າຫ້ອງການກະສິກຳ ແລະ ຫົວໜ້າຫ້ອງການ ຫ້ອງວ່າການເນາະ ເປັນການລົງເຄື່ອນໄຫວເນາະ ເມືອງສະໜັບສະໜູນ ຈົນເຮົາໄດ້ອອກຂ່າວອອກທີວີເນາະ ໂຕນີ້ເປັນຂ່າວຂອງເຮົາເນາະ ຖືວ່າເພິ່ນໄດ້ເຮັດຂ່າວອອກມາ ເຮົາໄດ້ລົງເຄື່ອນໄຫວ ແລ້ວກໍເປີດກອງປະຊຸມເນາະ ຂອງເມືອງພາກກາງເນາະ ເມືອງພາກກາງນີ້ເນາະ. ເຮົາຈະຕ້ອງຂ່າວທາງນີ້ກໍແມ່ນທີ່ເມືອງປາກຊ່ອງເຮົາລົງລ່າສຸດວ່າຊັ້ນເນາະ ລົງລ່າສຸດ ແລ້ວກໍລົງຕາມໝູ່ບ້ານຕ່າງໆເນາະ ເຮົາລົງໄປຕາມໝູ່ບ້ານ ລົງໄປຕິດຕາມແຕ່ລະບ້ານ ເຮົາມີການຊື້ຂາຍຈັ່ງໃດ ການໃຊ້ເປັນຈັ່ງໃດ ມີການສອບຖາມລາຍລະອຽດເນາະ ມີຊັດເຈນ ມີການແນະນຳເນາະ ທຸກຂະບວນການເນາະ. ແລະ ນີ້ຄືສາງປຸ໋ຍຂອງເຮົາເນາະ ທີ່ເມືອງປາກເຊຂອງເຮົາເນາະ ເປັນສາງປຸ໋ຍໂຊກອຳນວຍເນາະ. ການນຳເຂົ້າກໍຄືເຮົາຈະມີເບື້ອງພາສີເປັນຜູ້ກວດສອບວ່າປຸ໋ຍເຮົາຖືກຕ້ອງບໍ່ເນາະ ຄັນບໍ່ຖືກຕ້ອງເຂົາກໍແບກເຮົາເນາະ ແບກເຮົາ. ນີ້ຄືຂ້າພະເຈົ້າເອງເນາະ ທີ່ໄປລ້າງມາເກົ່າເນາະ ກວດສອບທຸກຄັ້ງທີ່ເຮົາລົງໄປເນາະ ປຸ໋ຍເຂົ້າມາທຸກຄັ້ງເຮົາກໍໄດ້ມີການກວດສອບຂອງພາກລັດເນາະ ຈົນວ່າເຮົາມີການອອກຊ່ອງອອກທີວີເລີຍເນາະ ເພາະວ່າເຮົາໄດ້ຂາຍປຸ໋ຍທະລຸເປົ້າຊີ້ເນາະ ກ່ຽວກັບດ້ານກິດຈະກຳເຮົາຜ່ານຂະບວນການ ເຮົາເຊີນໄປທີ່ປະເທດໄທ ອອກຊ່ອງທີວີ ຊ່ອງທີວີ 24 ເນາະ ຂ້າພະເຈົ້າເກີດຊາດດຽວກໍໄດ້ອອກຊ່ອງທີວີນຳເຂົາອີກເທື່ອໜຶ່ງ ກໍຖືວ່າຢາກວ່າສຸດຊາດເນາະ ອອກຊ່ອງໂທລະທັດວ່າຊັ້ນເນາະ. ນັ້ນນີ້ຄືຂະບວນການຂອງບໍລິສັດເຮົາເນາະ ມັນມີຂະບວນການທີ່ຊັດເຈນເນາະ ຢາກໃຫ້ທຸກທ່ານເຫັນພາບລວມລັກສະນະຊັ້ນເນາະ ວ່າທີ່ໄປທີ່ມາແບບໃດເນາະ. ຈື່ບໍ່ ບໍລິສັດເຮົາຊື່ບໍລິສັດຫຍັງ? ພາສໂກລາເນາະ ອຸ່ນໃຈເລັກນ້ອຍເນາະ ຍັງຈື່ກັນໄດ້ໃໝ່ໆເນາະ. ບໍລິສັດພາສໂກລາ ຖືກຕ້ອງເນາະທຸກທ່ານເນາະ. ມີແຕ່ວ່າໄປມາຫາແວ່ນກັນເດີທີ່ນະຄອນປາກເຊເນາະ ໄປຖາມຫາຂ້າພະເຈົ້າກໍໄດ້ ຖາມຫາປະທານກໍໄດ້ ຖາມຫາຄະນະເຮົາກໍໄດ້ເນາະ ເຮົາຈະມີການຊັບພອດຕ່າງໆໃຫ້ເນາະ. ໂອເຄເນາະ ເຂົ້າເລື່ອງລາວຂອງ ເອົາຄວາມຮູ້ເລື່ອງລາວຂອງປຸ໋ຍເຮົາເນາະທຸກທ່ານ ເພື່ອບໍ່ໃຫ້ເປັນການເສຍເວລາ ເອົາຂໍ້ມູນໄປໃນມື້ນີ້ເນາະ. ປຸ໋ຍເຮົານີ້ເປັນປຸ໋ຍເກົ້າກະເສດນາໂນເນາະ ປຸ໋ຍເກົ້າກະເສດນາໂນ ເປັນປຸ໋ຍທີ່ຫຼາຍຄົນຄຸ້ນຫູແລະຄຸ້ນຕາເນາະ ບາງຄົນໄດ້ນຳໃຊ້ໄປພ້ອມເນາະ ໂຕນີ້ ເຊິ່ງວ່າການນຳໃຊ້ປຸ໋ຍນີ້ຈິງເນາະ ເຮົາຕ້ອງມີການສັ່ງຊາລ້າງ ດ້ານດິນບໍ່ ດ້ານຄວາມມືດບໍ່ ທີ່ຈິງເຮົາຕ້ອງໄປສັ່ງຊາເບິ່ງເນາະ ໃນບໍລິບົດໃນການເຮັດກະເສດນິດໜຶ່ງເນາະ ບໍ່ແມ່ນວ່າ ໂອ້ຍ ໄດ້ປຸ໋ຍມາແລ້ວ ຢາກໄປໃສ່ດິນແບບໃດກໍໄດ້ ໃສ່ນາແບບໃດກໍໄດ້ ໃສ່ຕົ້ນໄມ້ໃດກໍໄດ້ເນາະ ເຮົາຕ້ອງມາວິເຄາະໃຫ້ມັນຂາດເນາະ. ສັດຕະວະທີ່ມີຊີວິດບົນໜ້າໂລກຂອງເຮົານີ້ເນາະ ປາສະຈາກບໍ່ໄດ້ເນາະ ຄວາມຕ້ອງການທີ່ຈິງເນາະ ມັນຈະຄ້າຍຄືກັນເນາະ ຄວາມຢາກເນາະ ຄວາມຢາກເນາະ ຕົ້ນໄມ້ກໍກິນເປັນ ພືດກໍກິນເປັນເນາະ ມັນເວົ້າເລື່ອງຄວາມຢາກ ຄັນວ່າບໍ່ໄດ້ກິນມັນກໍເປັນຈັ່ງໃດ ມີໂອກາດທີ່ຈະຕາຍເນາະ. ຄົນເຮົານີ້ ຄົນເຮົາຢາກວ່າກັນເນາະ ຈັກໜ້ອຍແລ້ວວ່າອາຫານການກິນວ່າ ມື້ໜຶ່ງກິນເຂົ້າສາມຄາບເນາະ ເຮົາບໍ່ໄດ້ກິນ ໄດ້ກິນແຕ່ສອງຄາບ ມັນເປັນຈັ່ງໃດ ຢາກເມື່ອຍເນາະ ເພາະວ່າມັນເຄີຍເດ້ ມັນເຄີຍກິນເນາະ ພືດເຮົາຮູ້ກັນຄືກັນເນາະ. ສັດຕະວະ ສິ່ງທີ່ມີຊີວິດບົນໜ້າໂລກເຮົາເນາະ ມັນຈະຄ້າຍຄືກັນ ແລະ ຄວາມຕ້ອງການຈະຄືກັນ 100% ເລີຍວ່າຊັ້ນເນາະ. ເຊັ່ນວ່າ ສິ່ງທີ່ມີຊີວິດບົນໜ້າໂລກນີ້ເນາະ ຄວາມຕ້ອງການຂອງພືດ ແລະ ມະນຸດເຮົາຄື ໜຶ່ງ ມັນຕ້ອງການອາກາດແມ່ນບໍ່? ອາກາດບໍ່ມີເປັນຈັ່ງໃດ? ຕາຍເນາະ ຕາຍເນາະ. ສອງ ຄືຕ້ອງການນ້ຳນະ ບໍ່ມີນ້ຳກໍມີໂອກາດເສຍຄືກັນ. ສາມ ຄືຕ້ອງການອາຫານ ໂຕນີ້ເປັນແຫ່ງຫຼັກເລີຍນະ. ບໍ່ໄດ້ກິນເຂົ້າທ່ຽງກໍອາລົມຂຶ້ນແລ້ວ ບໍ່ໄດ້ກິນເຂົ້າເຊົ້າກໍອາລົມຂຶ້ນຄືກັນເນາະ. ສີ່ ຄືຕ້ອງການຢາເນາະ ສີ່ຢ່າງນີ້ແມ່ນທຸກສິ່ງທີ່ມີຊີວິດບົນໂລກຕ້ອງການເນາະ ຕ່າງແຕ່ວ່າຄວາມຕ້ອງການມັນຈະເອົາກັນແບບໃດຊື່ເນາະ. ສັດຕະວະໃນສິ່ງທີ່ມີຊີວິດນີ້ເນາະ ປາສະຈາກບໍ່ໄດ້ເນາະ ເຂົາເອີ້ນວ່າຫຼັກການໃນການກິນ ຫຼັກການໃນສຸຂະພາບທີ່ແຂງແຮງເປັນຫຍັງເນາະ ຄືອາຫານຫ້າໝູ່ທຸກທ່ານເນາະ ໃຫ້ເຂົ້າໃຈອາຫານຫ້າໝູ່ເນາະ. ຄົນຈະແຂງແຮງຕ້ອງມີອາຫານຫ້າໝູ່ ພືດຈະແຂງແຮງຕ້ອງມີອາຫານຫ້າໝູ່ເຊັ່ນດຽວກັນເນາະ. ຊັ້ນວ່າອາຫານຫ້າໝູ່ຂອງຄົນ ກັບໂປຣຕີນເນາະ. ສອງຄືວິຕາມິນ ແລະ ໂປຣຕີນ. ສາມຄືພວກເກືອແຮ່. ສີ່ຄືໄຂມັນ. ຫ້າຄືພວກຄາໂບໄຮເດຣດເນາະ. ຄົບອົງປະກອບນີ້ຄືອາຫານຫ້າໝູ່ຂອງມະນຸດເຮົາເນາະ, ອາຫານຫ້າໝູ່ຂອງມະນຸດເຮົາ. ແຕ່ວ່າທີນີ້ອາຫານຫ້າໝູ່ຂອງພືດເດ້ ບາດນີ້ ອາຫານຫ້າໝູ່ຂອງພືດມັນກໍມີຄືກັນເນາະ. ອາຫານຫ້າໝູ່ຂອງພືດນີ້ມັນມີຢູ່ ທີ່ຈິງມີຢູ່ 17 ໂຕ, ແຕ່ກ່ອນມັນມີ 16 ໂຕເນາະ, ແຕ່ວ່າມັນຈະມາເພີ່ມຕົວເຂົາເອີ້ນວ່ານິກເກິນເນາະ. ນິກເກິນນີ້ເປັນຕົວເອີ້ນວ່າພວກຂີ້ເຫຼັກເກີດຈາກທຳມະຊາດ ຫຼື ຂີ້ເຫຼັກເກີດຂຶ້ນຈາກຜູ້ສ້າງຂຶ້ນເນາະ. ໃນຕົວນີ້ມັນສາມາດຊ່ວຍຈັບທາດສານອາຫານເນາະ. ຖ້າມີທາດຕົວນີ້ເກີດຂຶ້ນ ສະແດງວ່າປຸຍຕົວນັ້ນຫວ່ານລົງໄປ ພືດໄດ້ກິນເຕັມທີ່ ເພາະວ່າມັນໄດ້ສາມາດສັງເຄາະໃຫ້ເປັນອາຫານໄດ້ເລີຍນະ. ອັນນີ້ແມ່ນອາຫານຂອງພືດ ເອີ້ນວ່າວິຕາມິນນະ, ວິຕາມິນຄືອາຫານຫ້າໝູ່ຂອງພືດນະ. ສັກແຕ່ວ່າໃນຕົວນີ້ ຈຸດນີ້ເນາະ ປາສະຈາກບໍ່ໄດ້ເລີຍເນາະ ລະຫວ່າງຄົນກັບພືດມັນຈະຄືກັນເນາະ, ມັນຕ້ອງການອາຫານຫ້າໝູ່ເຊັ່ນດຽວກັນເນາະ. ແຕ່ຖ້າມັນຄົບເນາະ ຄົບອົງປະກອບຍາມໃດ ຄືມັນສາມາດໄປຊ່ວຍເສີມສ້າງ ຄືນິກເກິນເນາະ. ຕົວນີ້ມັນເອີ້ນວ່າເປັນຂີ້ເຫຼັກເນາະ. ຂີ້ເຫຼັກນີ້ບາງຄົນເປັນຜູ້ສ້າງຂຶ້ນມາ ແຕ່ບາງຢ່າງຄືທຳມະຊາດເປັນຜູ້ສ້າງເນາະ. ຄັນວ່າມີຂີ້ເຫຼັກຍາມໃດ ເຮົາຫວ່ານປຸຍລົງໄປປັບ ຂີ້ເຫຼັກມັນສາມາດຊ່ວຍສ້າງຝຸ່ນໄດ້ເລີຍ ເພາະວ່າມັນເປັນສາມາດສັງເຄາະແສງໄດ້ ຈັບທາດທີ່ມີ ທາດຊິງຢູນປຸຍເຄມີ ທາດຊິງຢູນປຸຍທາດຮອງ ທາດເສີມ ມັນກໍສາມາດເຮັດເປັນຝຸ່ນໄດ້ເລີຍນະ. ສຳລັບຊຸມເຫຼົ່ານີ້ເນາະ ມັນຈະແບ່ງອອກເປັນສີ່ໂຊນເນາະ. ສີ່ໂຊນທີ່ມີຫຍັງແດ່ເນາະ? ໜຶ່ງ ພື້ນທີ່ທີ່ເຮັດການກະເສດເນາະ ເພິ່ນຊິແບ່ງອອກເປັນສີ່ໂຊນ. ສັງເກດເດີ ທ່ານປູກກາເຟ ສັງເກດເບິ່ງດິນມັນມີຫຍັງແດ່ເນາະ. ປູກຕົ້ນຫຍັງກະຢ່າ ຕ້ອງເບິ່ງດິນນຳນະ. ຊັ້ນວ່າມີສີ່ໂຊນມີຫຍັງແດ່ເນາະ? ໜຶ່ງ ຕ້ອງມີນ້ຳ 25 ເປີເຊັນ, ສອງ ຕ້ອງມີອາກາດ 25 ເປີເຊັນ, ສາມ ຕ້ອງມີອາດິນຊີເນາະ ສານອິນຊີ 5 ເປີເຊັນ ແລ້ວສີ່ ຕ້ອງມີສານອາດິນຊີເນາະ. ຕົວນີ້ເປັນອົງປະກອບທີ່ສຳຄັນໃນການເຮັດກະເສດເນາະ. ແຕ່ຖ້າອົງປະກອບນີ້ ຖ້າຜູ້ໃດທີ່ມັນບໍ່ມີອົງປະກອບ ແສດງວ່າທ່ານປູກພືດເສຍເວລາ 12 ເດືອນ ແຕ່ວ່າໄດ້ຜົນລັບບໍ່ໄດ້ຄືໝູ່ນະ ບໍ່ໄດ້ຄືໝູ່. ໃນນີ້ນ້ຳສຳຄັນຫຍັງແດ່ເນາະ? ນ້ຳມັນສຳຄັນໃນການຈະເລີນເຕີບໂຕ ຫຼື ເກີດງອກຕ່າງໆ ເພື່ອໃຫ້ ເອີ້ນວ່າພືດທີ່ເຮົາປູກຫັ້ນເນາະ ງົດງາມເນາະ ແຕກຍອດສົມບູນເນາະ. ແລ້ວມີອາກາດ 25 ເປີເຊັນຫຍັງ? 25 ເປີເຊັນຄືພວກທີ່ຕ້ອງເອີ້ນວ່າເປັນ ເຮັດໃຫ້ດິນເຮົາມີຊ່ອງອາກາດເນາະ. ການປູກພືດ ປູກຕົ້ນໄມ້ ປູກກົກກາເຟ ຢ່າງເນາະ ຖ້າດິນແດງດິນແກ່ນ ປູກໄປເປັນຈັ່ງໃດ? ຕາຍເນາະ ຫຼື ລາກເນາະ ຜົນລັບຈະບໍ່ໄດ້ ຖ້າບໍ່ດິນແດງດິນແກ່ນ. ແຕ່ຖ້າດິນຢູ່ໃນເກນ 25 ເປີເຊັນ ເອີ້ນວ່າດິນທີ່ມີຊ່ອງອາກາດເນາະ. ຊ່ອງອາກາດກໍຄືເຮັດໃຫ້ຮາກຂອງພືດນັ້ນໄປໄດ້ໄກ. ຖ້າຮາກຂອງພືດໄປໄດ້ໄກ ມັນກໍສາມາດເຮັດໃຫ້ພືດເຮົາໄດ້ຮັບສານອາຫານທີ່ສັງເຄາະແສງໄດ້ເນາະ. ຫຼື ເອີ້ນສານອິນຊີ 5 ເປີເຊັນນີ້ 5 ເປີເຊັນເກີດຈາກຫຍັງ? 5 ເປີເຊັນມັນໄດ້ຈາກພວກໃບໄມ້ເນາະ ຫຼື ຊາກສັດຕ່າງໆ ທີ່ວ່າຕາຍສະສົມໄປ ເກີດເປັນສານຕົວນີ້ ໂດຍທີ່ທຳມະຊາດສ້າງ. ແຕ່ຖ້າທຳມະຊາດບໍ່ສ້າງ ຕົວທີສອງຄືຄົນເປັນຜູ້ສ້າງ ຄືຄູ່ມື້ນີ້ເຮົາຊື້ຫຍັງມາ? ຊື້ປຸຍບໍ່? ຊື້ປຸຍນີ້ຄົນເປັນຜູ້ສ້າງ ພວກສານຕົວນີ້. ແລະ ຕົວທີສີ່ຄືສານອິນຊີ 45 ເປີເຊັນ ຕົວນີ້ແມ່ນເກີດຈາກພວກຫີນແຮ່ແຮ່ຊາຍຫຼາຍພັນປີເນາະ ຫີນແຮ່ແຮ່ຊາຍຫຼາຍພັນປີເນາະ ທີ່ເກີດປະຕິກິລິຍາເປັນໄຄ ເກີດເປັນຝຸ່ນເປັນຕົວເນາະ. ຕົວນີ້ເອີ້ນວ່າທາດຮອງທາດເສີມໄດ້ເນາະ. ຊັ້ນທ່ານສັງເກດໄດ້ບໍ່ວ່າໃນສີ່ໂຊນນີ້ເນາະ ຄືຢູ່ໃນທຳມະຊາດເນາະ ໃນທຳມະຊາດມີຄົນໄປຊື້ປຸຍໄປຫວ່ານມັນບໍ່? ບໍ່ມີເນາະ. ມີຄົນເອົານ້ຳໄປຫົດມັນບໍ່? ບໍ່ມີເນາະ. ມີຄົນໄປບົວລະບັດມັນບໍ່? ບໍ່ມີ. ເປັນຫຍັງມັນຄືງາມ? ສັງເກດບໍ່? ພູໜ່ວຍໜຶ່ງນີ້ນະ ພູໜ່ວຍໜຶ່ງ ຄັນເອົາໄປ ຄືຂຽວຄືງາມ ກໍເຮົາມາດູ ປົກຄຳລົງໄປເຮັດອ້າຍ ເຂົາເອີ້ນວ່າ ເຫັນບໍ່ ອີ່ຫຍັງເອີ້ນວ່າ ອ້າຍຫີນບໍ່? ອ້າຍຫີນນະຄືໂຕຝຸ່ນສຳຄັນ ທີ່ເກາະຈາກຫີນແລ້ວເປັນ ເອີ້ນວ່າເປັນໄຄເນາະ ເຮັດໃຫ້ທຳມະຊາດສວຍງາມເນາະ ແລ້ວຂຽວແບບທຳມະຊາດໄປເລີຍເນາະ. ໃນນີ້ເຮົາຊິປ່ຽນແນວໃດເນາະ ກໍຄືເຮົາຊິປ່ຽນພື້ນພູດິນບ້ານເນາະ ທີ່ເສື່ອມໂຊມໃຫ້ກາຍເປັນປ່າທີ່ເອີ້ນວ່າເໝາະແກ່ການປູກພືດທຸກຊະນິດ. ໂຕນີ້ແມ່ນເວົ້າເລື່ອງພວກສານຕ່າງໆເນາະ ແຕ່ຖ້າສົມບູນແບບ ມັນຈະເຮັດໃຫ້ພື້ນທີ່ດັ່ງກ່າວເນາະ ມັນຈະໄດ້ກິນອາຫານດ້ວຍທັງສາມປາກຂອງມັນ. ປາກທີໜຶ່ງຄືກ່ຽວກັບໃບ, ປາກທີສອງກ່ຽວກັບລຳຕົ້ນ, ປາກທີສາມກ່ຽວກັບຮາກ. ໃນສາມທາງນີ້ ຖ້າວ່າມັນໄດ້ກິນສົມບູນແບບ ມັນຈະເຮັດໃຫ້ຕົ້ນໄມ້, ຕົ້ນກາເຟ, ຕົ້ນຕ່າງໆຂອງເຮົາງາມຕາມລະດູການ. ແມງມະແລງກໍບໍ່ເຂົ້າ ຍ້ອນວ່າພົບກັນທັນທີເນາະ ເພາະວ່າມີອາຫານຫ້າໝູ່. ນີ້ຄືຈຸດຫຼັກເນາະ. ແຕ່ວ່າໃນຈຸດນີ້ມີທາດສານອາຫານໃດ ຄືໂຕນີ້ເນາະ. ທີ່ຈິງນີ້ ທີ່ຂ້າພະເຈົ້າເກີ່ນໃຫ້ຟັງວ່າ ທີ່ມັນເກີດຈາກຂີ້ແຮ່ ແລະ ຊາຍ ແລະ ຫຼືເປັນຝຸ່ນເນາະ ເປັນຝຸ່ນໃບໄມ້ໃບຕອກປົກຫຸ້ມເນາະ ແລ້ວເຮັດໃຫ້ຊຸມນີ້ກາຍເປັນຝຸ່ນເນາະ ກາຍເປັນຝຸ່ນໃນຕົວ. ບາງຄົນສັງເກດວ່າພູໜຶ່ງມີໃຜໄປໃສ່ ມັນຈະມັນງາມ ຍ້ອນຫຍັງ? ຍ້ອນເນາະ ຈຸລິນຊີເນາະ ຈຸລິນຊີ. ຖ້າໄປໄດ້ຍິນສຽງມັນຈະຊັດເຈນກວ່ານີ້ເນາະ ເພິ່ນບໍ່ເປີດສຽງມາເຊີເນາະ. ໂຕນີ້ແມ່ນວ່າຕົວສາມາດສັງເຄາະໄດ້ເນາະ ຈາກທຳມະຊາດ ແລ້ວກາຍເປັນຝຸ່ນໃນຕົວ ບໍ່ຈຳເປັນຕ້ອງໄປຊື້ປຸ໋ຍມາໃສ່ ມັນກໍຍັງງາມ. ເພາະວ່າຫຍັງ? ເພາະວ່າມັນສ້າງສັງເຄາະດ້ວຍຈຸລິນຊີ ແດດອອກ ຝົນຕົກ ມັນຈະປັບໃນຕົວເລີຍເນາະ ເຮັດໃຫ້ຝຸ່ນເກີດໃນຕົວ. ແຕ່ຖ້າມັນເກີດສົມບູນແບບເນາະ ມັນຈະຢູ່ໃນອົງປະກອບສີ່ສ່ວນຂອງເຮົາ ຄືຕ້ອງມີນ້ຳ 25 ອາກາດ 25 ແລ້ວປຸ໋ຍ 5% ແລ້ວທາດຮອງທາດເສີມ 45%. ນີ້ໃນທຳມະຊາດມັນສ້າງໃນຕົວເອງໄດ້ເນາະ ແລ້ວເຮັດໃຫ້ຝຸ່ນມັນຈະສົມບູນແບບເນາະ. ແລ້ວບໍລິບົດຂອງມັນໃນນີ້ເນາະ ອົງປະກອບຂອງມັນ ແຕ່ຖ້າເຮັດໄດ້ເນາະ ມັນຈະເຮັດໃຫ້ພືດຂອງເຮົາຫັ້ນ ໜຶ່ງ ຮາກຈະແຂງແຮງ, ສອງ ຄືລຳຕົ້ນຈະແຂງແຮງ, ສີ່ ຄືກິ່ງກ້ານຕ່າງໆເນາະ ແລ້ວກໍໃບມັນຈະແຂງແຮງເນາະ. ແຕ່ຖ້າມັນບໍ່ມີຝຸ່ນ ມັນບໍ່ມີທາດອາຫານ ຫຼືທາດຮອງທາດເສີມທີ່ນີ້ ມັນຈະເຮັດໃຫ້ຜົນລັບຂອງພືດເນາະ ລັງໂມຮອດໄລຍະສູງພຽງຫົວ ເຈົ້າກຳລັງພຽງຫົວເຂົ່າ ເຂົາງາມອອກດອກ ເພິ່ນກຳລັງຈໍ ຈໍຍອດ ຈໍຫຍັງກຳລັງຂຶ້ນເນາະ ໝູ່ເກັບກ່ຽວເພິ່ນເລີ່ມກຳລັງຈໍດອກ ນີ້ ຍ້ອນຫຍັງ? ຍ້ອນວ່າພື້ນທີ່ທຳການກະເສດມັນບໍ່ມີໂຕນີ້ເນາະ. ຊັ້ນວ່າເຮັດການກະເສດຕ້ອງເບິ່ງວ່າດິນເຮົານີ້ມັນແກ່ນແຮງບໍ່? ຄັນແກ່ນແຮງໄປແກ້ມັນ. ດິນເຮົາໂຕນີ້ມີນ້ຳບໍ່? ບໍ່ມີ. ຄັນບໍ່ມີນ້ຳຕ້ອງໄປແກ້ມັນອີກ. ແຕ່ຖ້ານ້ຳຫຼາຍເກີນໄປເປັນບ່ວງ ເປັນໃຫຍ່ ຕາຍເນາະ. ແຕ່ນ້ຳບໍ່ມີເລີຍເປັນໃຫຍ່ ຕາຍອີກ ເຂົາວ່າ. ຊັ້ນວ່ານ້ຳຄືນ້ຳ ແຕ່ບາງການສັງເກດງ່າຍໆ ເຂົາວ່ານ້ຳ 25% ຄືຖ້າທຽບໃສ່ໄຮ່ນາຕະກ້າເຮົາ ນ້ຳເຕັມໄຮ່ນາເນາະ ເພິ່ນຈະໃຫ້ຫານເຄິ່ງໜຶ່ງ ຫຼືເຄິ່ງໄຮ່ນາ ແລ້ວເຄິ່ງໜຶ່ງອີກ ຫານໃສ່ປຸ໋ຍ ແລ້ວເວລານັ້ນມັນສາມາດເຮັດໃຫ້ອາຫານທີ່ເຮົາຫວ່ານລົງໄປ ພືດໄດ້ກິນເຕັມທີ່ເນາະ. ແຕ່ຖ້າວ່າເຮົານ້ຳເຕັມໄຮ່ນາ ເຮົາຍັງໄປຫວ່ານເຂົ້າ ໄປຫວ່ານປຸ໋ຍເນາະ ເວລານັ້ນອາຫານທີ່ນີ້ມັນເປັນອາຫານທີ່ຈາງເນາະ ຈາງແລ້ວມັນຈະບໍ່ສາມາດກິນໄດ້ເຕັມທີ່ເນາະ. ຍົກຕົວຢ່າງຄືທ່ານກິນປົ່ນນະ ຄືເຮົານັ່ງເຕັມຢູ່ນີ້ເນາະ ມີປົ່ນປາດຸກຊະຈັກ 10 ໂຕເນາະ 10 ໂຕ ພາກັນກິນເນາະ ປົ່ນໄດ້ປະມານຄົກໜຶ່ງເນາະ ບໍ່ພໍ ຕ້ອງໄປເຕີມອີກເທົ່າໃດ ເຕີມອີກຈັກນ້ຳປະມານຫ້າຫົກຄົກຈັ່ງພໍກັນ. ແຊບບໍ່ທ່ານ? ບໍ່ແຊບເນາະ. ແຕ່ວ່າແລ້ວບໍ່ທ່ານ? ແລ້ວເນາະ. ແຕ່ວ່າສານອາຫານຢູ່ບັດນີ້ ເອີ້ນວິຕາມິນບໍ່ມີບໍ່ບັດນີ້? ບໍ່ມີ ມີແຕ່ນ້ຳ ແມ່ນບໍ່? ຊັ້ນວ່າກິນພໍແລ້ວ ແລ້ວຄາບແລ້ວ ພາໄປຊື່ໆເນາະ ໃນທີ່ເຮັດໃຫ້ພື້ນທີ່ຈະບໍ່ງາມເນາະ. ຊັ້ນວ່າຖ້າເຮົາໄດ້ອາຫານຄົບທຸກແບບ ມັນຈະໃຫ້ຊຸມຊ່ວຍຫຼາຍໆເນາະ. ຊັ້ນແຕ່ວ່າເຮົານີ້ເນາະ ປະຊາຊົນເນາະ ສ່ວນໃຫຍ່ເນາະ ຂ້າພະເຈົ້າລົງໄປໝູ່ບ້ານ ແຕ່ລະໝູ່ບ້ານເນາະ ສ່ວນໃຫຍ່ບໍ່ເຂົ້າໃຈເນາະ ການນຳໃຊ້ປຸ໋ຍແລ້ວກໍສະບາຍໃຈ ພໍຈະໄດ້ໃຊ້ປັບກໍສະບາຍໃຈ ແລ້ວກໍຈົບ ບໍ່ຕ້ອງຄິດຫຍັງຫຼາຍ ຍ້ອນເພິ່ນວ່າມັນສົມບູນແບບເລີຍເນາະ. ແຕ່ເຮົາບໍ່ຄິດຊະວ່າພືດເຮົານີ້ນະ ມັນຕ້ອງການຈັກທາດ ແຕ່ສາມທາດເນາະ. ມັນຕ້ອງການພຽງແຕ່ສາມທາດບໍ ຫຼືຕ້ອງການພຽງແຕ່ສ່ຳກະສອບທີ່ທ່ານຊື້ມາແລ້ວກໍຈົບເນາະ. ແຕ່ຖ້າມັນມີປາກ ມັນໜ້າຈະດ່າເຮົານຳໜັກກວ່ານີ້ເນາະ. ແຕ່ມັນມີປາກຢູ່ ແຕ່ມັນບໍ່ສື່ສານກັບເຮົາໄດ້ ມັນໂທໃສ່ວ່າ ໂອ້ຍ ເມື່ອຍ ອາຫານໜ້ອຍແທ້ເນາະ. ແຕ່ວ່າມັນກໍຢາກກິນອາຫານເຕັມທີ່ ຄືອາຫານໝູຫັ້ນແຫຼະເນາະ. ໃຊ້ໄປແລ້ວມັນຈະໄດ້ເນາະ ສະບາຍໃຈເນາະ. ແຕ່ວ່າການໃຊ້ປຸ໋ຍທົ່ວໄປໃນທ້ອງຕະຫຼາດ ໃຜເຄີຍໃຊ້ປຸ໋ຍໃນທ້ອງຕະຫຼາດແດ່? ຍົກມືຂຶ້ນ. ເຄີຍເຫັນບໍ່ໃນນີ້? ເຄີຍເຫັນບໍ່ນີ້ ສາມຕົວນີ້? ບໍ່ເຄີຍເນາະ. ເຄີຍເຫັນເລກມັນບໍ່? ມີເລກແດ່ທີ່ເຮົາໃສ່ຂ້າງກະສອບມັນ? ເຄີຍເຫັນແຕ່ເລກເນາະ. ເລກທຸກຕົວເນາະ. ດຽວສອນກັນມື້ນີ້ຊະ. ເລກທຸກຕົວຄືຄ່າຂອງປຸ໋ຍທີ່ມີ. ສັດຕູມານີ້ເອີ້ນວ່າໄນໂຕຣເຈນ ຟອສຟໍຣັສ ແລະ ໂພແທສຊຽມ ນີ້ຄືແມ່ຫຼັກຂອງປຸ໋ຍ. ແມ່ຫຼັກຂອງປຸ໋ຍ ຍົກຕົວຢ່າງວ່າ 16-20 ນັ້ນຄືແມ່ຫຼັກຂອງປຸ໋ຍສາມຕົວ. ເຫັນບໍ່? 46-0 ນັ້ນຄືແມ່ຫຼັກຂອງປຸ໋ຍ. 16-8 ນັ້ນຄືແມ່ຫຼັກຂອງປຸ໋ຍ. ແຕ່ເປັນພຽງແມ່ຫຼັກຂອງປຸ໋ຍເທົ່ານັ້ນເດ້. ເວລາໃຫ້ອາຫານພືດ ແຕ່ພືດຢາກກິນເຕັມປ່ຽມຄືອາຫານຫ້າໝູ່. ແຕ່ຕອນນີ້ທ່ານໄດ້ກິນພຽງແຕ່ສາມໝູ່ ຄືໄນໂຕຣເຈນ ຟອສຟໍຣັສ ແລະ ໂພແທສຊຽມເນາະ. ໃນໂຕນີ້ຕາມທ້ອງຕະຫຼາດມີຫຼາຍບໍ່? ຫຼາຍ ນີ້ເນາະ. ທີ່ຈິງຫຼາຍກາເລີຍ ແຕ່ວ່າເອົາລອງໃຫ້ສ່ຳນີ້ເບິ່ງເນາະ. ຫຼາຍກາຫຼາຍສູດເນາະ. ຢູ່ປະເທດລາວເຮົາມີປະມານ 2,000 ກວ່າສູດ 2,000 ກວ່າກະສອບ ແຕກຕ່າງກັນໄປເດີ. ໃສ່ສະເພາະເນາະ ສະເພາະກໍມີ ແຍກສູດກໍມີ ສູດດຽວກໍມີ. ນີ້ຫຼາຍເນາະ ຫຼາຍສູດ ຫຼາຍກາ ຫຼາຍແບບເນາະ. ແຕ່ວ່າໃນກະສອບທີ່ນີ້ນັ້ນ ມັນພຽງແຕ່ມີແຕ່ສາມຕົວ ຄືໄນໂຕຣເຈນ ຟອສຟໍຣັສ ແລ້ວໂພແທສຊຽມ ສາມຕົວເທົ່ານັ້ນນະ. ສາມຕົວແນວໃດ? ຂ້າພະເຈົ້າຊິແຕກສານໃຫ້ນະ. ສາມຕົວຄື ຄຳວ່າໄນໂຕຣເຈນ ແລະ ຟອສຟໍຣັສ ແລະ ໂພແທສຊຽມນີ້ ມັນໃຫ້ຄ່າຫຍັງແດ່ໃນປຸ໋ຍທີ່ທ່ານຊື້? ຍົກຕົວຢ່າງ ໄນໂຕຣເຈນມັນໃຫ້ຄ່າຫຍັງ? ໃຫ້ແຕ່ໃບ ໃຫ້ລຳ ໃຫ້ຂຽວ. ແລ້ວຟອສຟໍຣັສໃຫ້ຫຍັງ? ໃຫ້ຮາກ ໃຫ້ດອກ ໃຫ້ຄວາມແຂງແຮງ. ແລ້ວໂພແທສຊຽມຄືໃຫ້ແດ່ ໃຫ້ຜົນລັບ. ຜົນລັບກໍຄືທ່ານເຮັດປູກກາເຟ ທ່ານຢາກໄດ້ຫຍັງ? ຢາກໄດ້ໝາກແມ່ນບໍ່? ບໍ່ວ່າທີ່ຢາກໄດ້ແຕ່ໃບງາມເນາະ ຢາກໄດ້ໝາກ. ຄັນຢາກໄດ້ໝາກຄືຜົນລັບຂອງມັນເນາະ. ທ່ານມາສັງເກດໜ້ອຍເນາະ ຜົນລັບຂອງມັນນີ້ ທ່ານສັງເກດເຫັນບໍ່ວ່າ ຄຳວ່າ 16-20 ນະ 16-20 ເຮົາວ່າ ໂອ້ຍ ຊື້ມາແລ້ວ ໂອ້ຍ ຕົວປຸ໋ຍ ຕົວນີ້ເປັນປຸ໋ຍຫຍັງທີ່ເຂົາມາໃຊ້? ປຸ໋ຍຮອງພື້ນນີ້ບໍ່? ໃນຮອງພື້ນນີ້ຊື້ໄປແລ້ວໜຶ່ງກະສອບ ແຕ່ວ່າມັນໃຫ້ຄ່າພຽງແຕ່ໄນໂຕຣເຈນກັບຟອສຟໍຣັສ ສ່ວນຕົວເຄ ສູນມີຄ່າບໍ່? ສູນບໍ່ມີຄ່າ. ເວລາໃສ່ລົງໄປ ມັນໄດ້ກິນບໍ່? ມັນບໍ່ໄດ້ກິນ. ແລ້ວທ່ານຊິ ເອີ້ນວ່າຕັ້ງຄວາມຫວັງກັບມັນຈັ່ງໃດ? ເຮົາຕັ້ງຄວາມຫວັງວ່າຢາກໄດ້ຫຼາຍ ແຕ່ວ່າຜົນລັບມັນບໍ່ມີເລີຍ ແມ່ນບໍ່? ຢາກກິນຊອຍຈຸໝາເພຍນີ້ນະ ແຕ່ໄປຊື້ປາຈັ່ງຊີ້ນະ ຊິໄດ້ກິນບໍ່ໝາເພຍເນາະ? ບໍ່ໄດ້ກິນເນາະ. ຢາກກິນຊອຍຈຸກໍບໍ່ໄດ້ກິນເນາະ. ຊັ້ນວ່າທ່ານຢາກຫຍັງຕ້ອງໄປຊື້ນັ້ນ. ພືດຄືກັນ ບັດນີ້ພືດນີ້ມັນຢາກໃຫ້ຜົນລັບຫຼາຍໆ ແຕ່ເຮົາໃຫ້ກິນພຽງແຕ່ບໍ່ແມ່ນໃນຈຸດປະສົງທີ່ມັນຢາກເນາະ ແຕ່ວ່າເຮົາກໍຕັ້ງຄວາມຫວັງເພື່ອໃຫ້ຢາກໄດ້ຜົນລັບ. ຊັ້ນວ່າໃນໂຕນີ້ຢາກຫາຊື້ ຫຼືບາງຄົນວ່າຢາກໃຊ້ໂຕນີ້ 46 ເພື່ອຫຍັງ? ເລັ່ງຄວາມຂຽວ ແມ່ນບໍ່? ແມ່ນບໍ່? ເລັ່ງຄວາມຂຽວ. ແຕ່ວ່າການຂຽວນີ້ເນາະ ຊື້ມາປັບເນາະ ໃສ່ໄດ້ແລ້ວຂຽວ ແຕ່ມັນກໍສົ່ງຜົນກໍຄືວ່າ ເອີ້ນວ່າແຝງດ້ວຍພະຍາດຊອດໄປນັ້ນເອງເນາະ. ແຕ່ວ່າການທ່ານໄປຊື້ປຸ໋ຍໜຶ່ງສອບ ຕົວຢ່າງລາຄາ 700,000 ຄ່າຂອງປຸ໋ຍເນາະ ສົມມຸດວ່າ 700,000 ຫຼື 800,000 ເນາະ ແຕ່ວ່າຄ່າຂອງປຸ໋ຍທ່ານໄດ້ ຕົວຢ່າງວ່າ 16-20 ທ່ານໄດ້ຄ່າຂອງປຸ໋ຍຈັກຄ່າ? ໄດ້ສອງຄ່າ. ຈົກເງິນໄປເທົ່າໃດ? 700,000. ໃຜລົງທຶນ? ສອງມາແມ່ນ ພືດຫຼຸບທຶນ ເພາະວ່າທຳມະດາຊື້ມາແລ້ວ ພືດມັນຊິສາມຕົວແມ່ນບໍ່ ວ່າແຕ່ປີລະແມ່ລະພືດ ແຕ່ມັນພຽງແຕ່ສອງຕົວນີ້ບໍ່ ມັນຫຼຸບທຶນແລ້ວ ເຮົາກໍຫຼຸບທຶນຄືກັນ ແຕ່ມັນປາກເຮົາບໍ່ເປັນ ຄັນປາກເປັນມັນກໍລາເຮົາແຫຼະເນາະ ວ່າເຂົາບໍ່ໄດ້ກິນຈັກທີດຽວນີ້ເນາະ. ອັນທີສອງຄື ຊື້ 46 ບາດນີ້ ໂອ້ຍ ມັນບໍ່ຂຽວ ມັນບໍ່ງາມ ໂອ້ຍ ມັນຈະໄດ້ ຂ້ອຍຢາກເລັ່ງມັນດຽວນີ້ ຢາກປັນຫາ 15 15 30 ວັນ ຢ່າງນັ້ນມັນຍາກ ເລັ່ງບໍ່ຂຽວເຂົ້າໄປ 46 ເຂົ້າໄປ ຂຽວຄັກບໍ່? ຂຽວຄັກເນາະ ແຕ່ວ່າໃຊ້ເງິນໄປສອງເທົ່າໃດບາດນີ້? 7 ແສນ ຄ່າຂອງປຸ໋ຍໄດ້ຈັກຕັນ? ໄດ້ແຕ່ຄ່າດຽວ ຄຸ້ມບໍ່? ບໍ່ຄຸ້ມ ເຫັນບໍ່? ເຮົາຈະວ່າບໍ່ຄຸ້ມແລ້ວ ບັດລະພື້ນມັນຊິຄຸ້ມບໍ່ ຖືວ່າ ມັນກໍຢາກລາເຮົາອີກ ຊຸດທີສອງເນາະ ອົດເອົາເນາະ ຄ່າກໍຢາກໃຫ້ກິນແລ້ວເນາະ. ສະນັ້ນວ່າໃນໂຕນີ້ ມັນຍັງແຝງໄປດ້ວຍ ແຝງໄປດ້ວຍ ຕອນນີ້ກໍໄດ້ຢູເຣຍ 62 ເປີເຊັນ ຢູເຣຍ 62 ເປີເຊັນນີ້ຄືຕົວເພາະພະຍາດໄວ້ທຸກທ່ານ ບໍ່ແມ່ນວ່າອັນຕະລາຍເດ້ເນາະ ເພາະພະຍາດເພື່ອຫຍັງ? ເພື່ອເປັນການສູນເສຍໃນລຸ້ນລູກລຸ້ນຫຼານ ລຸ້ນເຫຼນລຸ້ນຫຼອນເຮົາເນາະ. ເພາະພະຍາດແນວໃດເນາະ? ເພາະວ່າໂຕນີ້ເນາະ ທຸກຄົນມັກແຮງ ມັກຍ້ອນຫຍັງ? ຍ້ອນວ່າໝໍນີ້ເປັນຕົວເລັ່ງຄວາມຂຽວ ແມ່ນບໍ່? ໃຊ້ໄປແລ້ວສະບາຍໃຈບໍ່? ຂຽວໄວເນາະ ແຕ່ວ່າການຂຽວມັນຂ້ອນເດັ່ນເນາະ. ໝໍນີ້ສາມາດນອນໃນໜ້າດິນໄດ້ 8 ວັນເທົ່ານັ້ນ 8 ວັນເທົ່ານັ້ນທີ່ເຮົາເພິ່ງພໍໃຈ. ເຫຼືອຈາກນັ້ນໄປ ມັນຈະເປັນສານລະເຫີຍທີ່ບໍ່ສາມາດໃຫ້ອາຫານແກ່ພືດໄດ້ ເພາະວ່າມັນນອນຕັ້ງແຕ່ 8 ວັນ ເຈົ້າກິນ ກິນ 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 8 ຫາ 15 ວັນ ກິນຢ່າງດຽວ. ເຫຼືອຈາກນັ້ນໄປ ເຫັນບໍ່ ຂຽວປັບ ປັບ ປັບ ຕໍ່ໄປຄືເຫຼືອງເຂົ້າກັບຄືນ ແມ່ນບໍ່? ເພາະວ່າໝໍນີ້ເປັນຕົວທີ່ປະຊາຊົນມັກເນາະ ໃຊ້ໄປແລ້ວ ໝໍນີ້ຄືເອີ້ນວ່າປຸ໋ຍຢູເຣຍ ປຸ໋ຍທີ່ຊາວກະສິກອນເຮົາມັກເນາະ ເຊິ່ງເອີ້ນວ່າປຸ໋ຍທາດດຽວເນາະ. ໃນປຸ໋ຍທາດດຽວນີ້ເນາະ ທີ່ຈິງມັນຈະໃຫ້ຂາຍແຕ່ຕົ້ນທຶນສູງເນາະ ຕົ້ນທຶນສູງ ບຳລຸງໃບເນາະ ບຳລຸງໃບ ແລ້ວກໍເລັ່ງຄວາມຂຽວນີ້ ແຕ່ວ່າຂອງມັນນີ້ມັນສາມາດຂຽວຢູ່ແຖວຫຼໍ່ໂລກຫຼໍ່ມາແນ່ ສັງເກດງ່າຍ ໃສ່ເຂົ້າປັບເນາະ ຂຽວບໍ່? ໃສ່ເຂົ້າຂຽວບໍ່? ຂຽວເນາະ ແຕ່ວ່າຂຽວນີ້ມັນສາມາດແຝງໄປດ້ວຍ ແມ່ນຫຍັງນີ້? ແມງແຄງ ແມງແດງ ແມງໄມ້ ເບ້ຍໄຟບໍ່? ບ້ານເຮົາມີບໍ່ເບ້ຍໄຟ? ມີບໍ່ແມງແຄງ? ຕັກກະແຕນ ແມງບົງ ພໍໄດ້ເຫັນເນາະ. ຂ້າພະເຈົ້າ ຂ້າພະເຈົ້າໄປເມືອງຮຸນເນາະ ວ່າກັນຕຽມຊິດຳນາເນາະ ຊ່ວງປີແລ້ວເດີ ຊິດຳນາເນາະ ແລ້ວບອກວ່າອີກ 2 ວັນຊິດຳນາ ເພິ່ນກໍໄປວ່ານເນາະ ວ່ານ ໂອ້ຍ ວ່ານຊື່ເດ້ ວ່ານແລ້ວກໍຈ້າງນຳເນາະ ເພາະວ່າປັດຈຸບັນຈ້າງກັນຍາກເນາະ. ປັບ ຮອດມື້ທີສອງໄປ ໄປເບິ່ງຕະກ້າລາວ ລາວວ່າຄວາຍກິນ ເຂົ້າໃຈຜິດ ບົງຟາ ມາເບິ່ງເຫັນແຕ່ຊ້ຳ ລາວວ່າຄວາຍກິນ ແທ້ໆບົງກິນ. ສັງເກດວ່າເປັນເຂດທີ່ວ່າຂ້າພະເຈົ້າໄປເມືອງມຸນເນາະ ເຊິ່ງມັນເປັນອັນຕະລາຍ ເຂົ້າໄຮ່ໃດເສັດໄຮ່ນັ້ນເນາະ ກິນເກັ່ງກວ່າຄວາຍອີກເນາະ ບໍ່ ມັນບໍ່ຕ້ອງຈຳຍ່າງໄປແບບຄວາຍ ແຕ່ວ່າຢູ່ຈຸດກິນແບບໜັກໜາເລີຍວ່າຊັ້ນເນາະ. ໂຕນີ້ຄືເພ້ຍໄພວ່າຊັ້ນເນາະ ເພ້ຍໄພເນາະ ເຂົ້າມາແລ້ວກໍຈັກກະຈັ່ນໄຟແທ້ເຂົ້າມາເນາະ ຫຼືເປັນໝາກກາເຟ ໃບກາເຟຕ່າງໆເນາະ ໃຊ້ໄປແລ້ວ ຢູເຣຍຊຸມນີ້ມັນສາມາດຊ້ອນເປັນພະຍາດເຂົ້າມາເນາະ. ແລ້ວດຶງຫຍັງ? ດຶງກ່ຽວກັບພວກແມງບົງເນາະ ແມງບົງເຂົ້າມາເນາະ ເປັນໝາກໄມ້ໝາກຕອກກໍສູນເສຍໄປເນາະ ເພາະເປັນນ້ຳຢູເຣຍ. ຄຳວ່າຢູເຣຍນີ້ ຍາມເຊົ້າມັນຈະສົ່ງຜົນຈາກຮາກໄປສູ່ໃບ ຄືເປັນນ້ຳ ເຂົາເອີ້ນວ່າຄືນ້ຳໝອກ ເຄີຍເຫັນບໍ່ຄືນ້ຳໝອກ? ຢູ່ໃນໃບ ໃນປາຍໃບ ເຊິ່ງເຮົາຄິດວ່ານ້ຳໝອກ ທີ່ຈິງມັນບໍ່ແມ່ນ ມັນເປັນນ້ຳຢູເຣຍວ່າຊັ້ນເນາະ. ນ້ຳຢູເຣຍໂຕນີ້ມັນພັດຈາກທິດເໜືອລົງທິດໃຕ້ ເພື່ອສົ່ງກິ່ນໄປ ເພາະວ່າໝໍຢູເຣຍຄືເປັນປຸ໋ຍອາກາດ ປຸ໋ຍອາກາດເດີ ປຸ໋ຍສີຂາວເນາະ ໃສ່ໄປແລ້ວປັບເນາະ ແລ້ວມັນໄປກໍ່ເກີດຄືໝໍນີ້ເຂົ້າມາ ໝໍນີ້ຈະຢູ່ທິດໃຕ້ ຂຶ້ນມາ ໄດ້ກິນປັບ ແລ້ວກໍພາກັນຂຶ້ນມາ ມາກິນຢູ່ທິດເໜືອ ຈັດການປູກເພເນາະ ຈາກ 10 ໂຕເປັນ 100 ຈາກ 100 ເປັນ 1000 ຈາກ 1000 ເປັນ 2000 ເນາະ ຫຼາຍຂຶ້ນ ຫຼາຍຂຶ້ນ ເບິດທົ່ງສຸດທ້າຍເນາະ ເບິດສວນເນາະ. ຖ້າເປັນກາເຟນີ້ຊິເປັນລັກສະນະຈັ່ງຊັ້ນເນາະ. ແລ້ວກໍມີບຸນດອງບຸນດຳເຂົ້າມາເນາະ. ບ້ານເຮົາມີຢູ່ບໍ່? ມີບຸນດຳຢູ່ບໍ່? ປະເພດບ້ານເຮົາ ມີເພຍລົງຢູ່ບໍ່? ໝາກສົມບູນຫຼາຍບໍ່ ຫຼືບໍ່ຫຼາຍ? ຕົວນີ້ມັນຈະເຮັດໃຫ້ໝາກເນົ່າ ໝາກບໍ່ສົມບູນ ໝາກຫ່ຽວ ໝາກຕຶງເນາະ ເພາະນ້ຳຢູເຣຍ ເພາະເກີດ ແລ້ວໝາກເປັນຈັ່ງຊີ້ມີບໍ່? ມີຫຼາຍບໍ່? ຢາກແກ້ຢູ່ເນາະ ຫຼືວ່າປ່ອຍມັນຊະ ບໍ່ເປັນຫຍັງ ບໍ່ແກ້ດອກເນາະ. ນີ້ມັນຈະເປັນກະປູນກະເປົາເນາະ. ໃນກໍລະນີທີ່ມັນເກີດບັນຫາເກີດຂຶ້ນ ເຮົາເຮັດສວນກາເຟ ສວນມັນ ເຂົ້າເນາະ ປີໜຶ່ງເຮົາກໍຢາກໄດ້ຜົນລັບ ປີລະເພີ່ມຂຶ້ນເນາະ. ປີນີ້ 3 ຕັນໃຫ້ເປັນ 5 ປີໜ້າ 5 ຕັນໃຫ້ເປັນ 6 ແມ່ນບໍ່? ເພາະວ່າປີນີ້ໄດ້ 3 ຕັນ ປີໜ້າກໍເອົາ 12 ແລ້ວ ປີນີ້ເອົາໂຕນໜຶ່ງກໍພໍແລ້ວ. ບໍ່ມີໄປຄິດແນວນັ້ນເນາະ ມີແຕ່ຄິດວ່າຢາກໄດ້ເພີ່ມຂຶ້ນໜ້າເນາະ. ຖ້າເປັນແນວນີ້ ຖືວ່າຜົນລັບຂອງທ່ານເນາະ ກໍຄືຕົກຕ່ຳແນ່ນອນເນາະ ເປັນກະປູນກະເປົາເນາະ. ແລ້ວກິ່ງກ້າງມັກຫັກຍ້ອນຫຍັງ? ໝໍນີ້ມາອີກ ມາຈໍນີ້ ຕົ້ນກາເຟຫັກຢູ່ບໍ່? ຫັກຫຼາຍບໍ່? ບັນຫາຄືໝໍນີ້ຄືສັດຕູເຮົາ ບໍ່ແມ່ນສັດຕູພືດເດີ ສັດຕູເຮົາຂອງມັນເນາະ. ເພາະວ່າຜົນລັບເຮົາເສຍຫາຍກັບມັນຫຼາຍ ຄືສັດຕູເຮົາ. ນີ້ຄືບັນຫາມັນເນາະ. ມາແລ້ວໄປກໍ່ເກີດ ແຕ່ບາງຄົນວ່າ ຖ້າເຮັດກາເຟ ປູກເຂົ້າ ປູກມັນ ເຮົາຕ້ອງການຜົນລັບຫຼາຍກວ່າແຕ່ລະປີ. ແຕ່ວ່າກໍລະນີເກີດຂຶ້ນແນວນີ້ ມັນເສຍຫາຍຢູ່ບໍ່? ເສຍຫາຍຫຼາຍ. ສະນັ້ນບາງຄົນກໍຈຳເປັນຕ້ອງເຂົ້າໄປຫາຢາປາບສັດຕູພືດແມ່ນບໍ່? ບ້ານເຮົາໄດ້ສີດບໍ່? ຈຳເປັນຕ້ອງສີດ ເພາະວ່າເນາະ ເອົາງ່າຍໆ ປູກກາເຟປັບ ແນມໄປເບິ່ງ ໂອ້ຍ ຄືໃບເຫຼືອງ ຄືແມງບົ້ງຫຼາຍ ຄືກິ່ງກ້າງຫັກແທ້ ຕ້ອງໄປຫາໝໍນີ້ໄປແກ້ບັນຫາ. ເພາະວ່າຢາກໄດ້ຫຍັງ? ຢາກໄດ້ໝາກເນາະ ກາເຟເຮົາຢາກໄດ້ໝາກເດ້ ຈຳເປັນຕ້ອງເອົາໝໍນີ້ເຂົ້າມາ. ເອົາມາກໍມາສີດ ສີດແລ້ວມັນຈະໄດ້ ສີດແລ້ວບັນຫາເກີດຂຶ້ນຄື ນີ້ ໄວຣັສ ໂລກຕ່າງໆເຂົ້າມາກໍ່ເກີດນີ້ແຫຼະ ພະຍາດ ສານອອກສານພິດເຂົ້າມາເນາະ ເປັນໂລກເຊື້ອລາຕ່າງໆເນາະ. ໂຕນີ້ກໍທາງສາທາລະນະສຸກເພິ່ນເຕືອນຫ້າມບໍ່ໃຫ້ໃຊ້ເຄມີ. ເຄີຍມີແຈ້ງການບໍ່? ເຄີຍມີບໍ່? ແລ້ວເພິ່ນກໍເຕືອນຫ້າມອີກເນາະ ວ່າຫ້າມເອົາຢາປາບສັດຕູພືດມາເຜີຍແຜ່ປ່ອຍປະຊາຊົນເຮົາ ເພາະວ່າມັນອັນຕະລາຍເຖິງແກ່ຊີວິດອິນຊີ ຫຼືເຖິງແກ່ແບບວ່າບໍ່ຕາຍ ແຕ່ກໍເອົາມາຄຸນສຸຂະພາບໄດ້ເນາະ ແລະຈະມີຂ່າວເນາະ. ສຸດທ້າຍແລ້ວ ຖ້າວ່າເຮົາສີດໄປແລ້ວ ມັນກໍ່ເກີດຫຍັງ? ຄືມັນຈະເຂົ້າຕາມຮູຂຸມຂົນ ລົມຫາຍໃຈເນາະ. ຢາປາບສັດຕູພືດອັນຕະລາຍເດີ. ບາງຄົນວ່າ ໂອ້ ຂ້ອຍມີຂອງອັດປາກ ໃສ່ຊຸດຄັກແນ່ ມີຂອງສຸກຫົວ ຂ້ອຍບໍ່ຕ້ອງຢ້ານຈັກທີ ເຫັນບໍ່? ແຕ່ວ່າພວກເຄມີເຂົ້າໃຈເນາະ ມັນບໍ່ສາມາດເບິ່ງຕາເປົ່າ ມັນສາມາດເຂົ້າເຮົາດ້ວຍ ເອີ້ນວ່າອາຍ ສູນຈຸດປາຍ ທີ່ວ່າເຂົາເບິ່ງດ້ວຍກ້ອງໂທລະທັດ ສາມາດເຫັນວ່າພະຍາດຂອງເຮົາ ບໍ່ວ່າຊິໃສ່ເສື້ອແລ້ວ ໃສ່ສົບແລ້ວ ເວລາສະທ້ອນນີ້ໄດ້ ເຮັດຄືໜັງຕົວເລັກບໍ? ມືສັ່ນບໍ? ບໍ່ແມ່ນເນາະ ເຮົາກໍຕ້ອງໄປແກະອອກ ແກະເອົາຫຍັງຊະ ເອົາມື ແມ່ນບໍ່? ເອົາມືໄປ ມືກໍຕ້ອງຈັບ ແມ່ນບໍ່? ນັ້ນແຫຼະ ມັນກໍເຂົ້າຄືເກົ່າ. ບໍ່ວ່າຊິກັ້ນໃຈຊິຮອດເຂົ້າສວນບໍ່ເນາະ ແມ່ນບໍ່? ຕ້ອງຫາຍໃຈຊິຄືເກົ່າ ຫາຍໃຈກໍຕ້ອງອົບຊີເຂົ້າ ແມ່ນບໍ່? ເສັດຄືເກົ່າເນາະ ມັນຈະເຂົ້າເຮົາຄືເກົ່າ ຊັ້ນຊະ ປາສະຈາກບໍ່ໄດ້. ຖ້າວ່າມີການນຳໃຊ້ກໍຄືມັນຈະເຂົ້າເນາະ. ບາງຄົນສີດຍາມເຊົ້າຍາມແລງໄປກວດຕາມສົບ ສົບແຫ້ງ ຕາເຫຼືອງ ຕໍ່ມາໄຂຫຼັງມີບັນຫາ ຕໍ່ມາປອດ ສຸດທ້າຍນອນໂຮງໝໍ ບຸບເຟ ກິນອາຫານທະເລ ຄືນ້ຳທະເລເພິ່ນວ່າເນາະ. ອັນນີ້ຄືບັນຫາເນາະ. ນີ້ໄປນອນ ເອີ້ນວ່າໄປນອນອັນນັ້ນນະ ນອນບຸບເຟກັນຢູ່ເນາະ. ກິນເຂົ້າພາກລັດເພິ່ນເລີຍເນາະ. ກໍ່ເກີດກໍຄືພວກຢູເຣຍ ແລະ ເຄມີເກີດຂຶ້ນ ຊຸມນີ້ ຊຸມນີ້ມັນກໍກໍ່ມາຫຍັງ? ພວກໃບແຫ້ງ ພວກລຳເນົ່າ ພວກກາບໃບເນົ່າ ຈຸດສີນ້ຳຕານ ມັນມາຈາກຫຍັງ? ມາຈາກຢູເຣຍ ແລະ ພວກເຄມີເນາະ. ໃນ 62% ທີ່ມີຢູ່ຄື 16 20 ແລະ 46 ມັນແຝງດ້ວຍ. ບາງຄົນແບບເປັນຕາມທີ່ວ່າ ຈັກປີຈັກຄ່ອຍເປັນເນາະ ແຕ່ນ້ອຍຈົນໃຫຍ່ມາ ເຂົາກໍປົກກະຕິ ໄປຫຼິ້ນນຳໝູ່ ກິນເຂົ້າປົກກະຕິ ໄປຫຼິ້ນບຸນຊອຍຈຸປົກກະຕິເນາະ. ແຕ່ວ່າເພິ່ນວ່າໄປເຊັກສຸຂະພາບວ່າເຈົ້າເປັນຕັບມາແລ້ວ ປະມານ 3 ເດືອນ 4 ເດືອນ. ເອົ້າ 3-4 ອນຳໝູ່ບ້ານ ກໍໄປຊ່ອຍຢູ່ກັບໝູ່ຢູ່ບ້ານ ຢູ່ບ້ານໃຫຍ່ຫັ້ນນະ. ມັນໂຕນີ້ມັນສາມາດເຄາະກ່າຍເຂົ້າທີລະໜ້ອຍ ມື້ນີ້ສູນຈຸດປາຍ ມື້ໜ້າສູນຈຸດປາຍ ຈຸດປາຍ ສະສົມ ມື້ໃດທີ່ທ່ານພູມຕ້ານທານຕ່ຳ ມື້ນັ້ນຄືມັນເຂົ້າມານະ. ເປັນຫຍັງໄຮ່ນາໄຮ່ໜຶ່ງ ຫຼືເປັນຫຍັງສວນກາເຟສວນໜຶ່ງ ມັນຈຶ່ງມາແຕ່ສວນນີ້ ສວນນີ້ບໍ່ມາ ສວນນີ້ມາ ເພາະວ່າສວນນີ້ມີພູມຕ້ານທານ ມັນຍັງສູ້ໄດ້ ແຕ່ສວນນີ້ພູມຕ້ານທານຕ່ຳ ມັນຈະເຂົ້າມາເນາະ ແລ້ວເຮັດໃຫ້ກໍ່ເກີດຜົນລັບເຮົາຕົກຕ່ຳເນາະ. ນີ້ຄືຈຸດຕາຍຂອງຊາວກະເສດຕະກອນເຮົາ ຄືຜົນລັບເຮົາໄດ້ໜ້ອຍລົງແຕ່ລະປີເນາະ. ຫຼັງຈາກນັ້ນເຮັດໃຫ້ດິນເຮົາມີການສູນເສຍ ສູນເສຍຢູ່ໃສ ວ່າຊັ້ນ ດິນຢູ່ຂ້າງເຮືອນກໍຍັງຄືເກົ່າ ແມ່ນບໍ່? ດິນສູນເສຍຄືດິນຈາກເຮົາປູກພືດແລ້ວມັນງາມ ປູກພືດແລ້ວຜົນລັບຫຼາຍ ແຕ່ລະປີຕໍ່ໄປມັນຄ່ອຍຫຼຸດລົງ ຫຼຸດລົງ ດິນແໜ້ນ ດິນແກ່ນເຂົ້າ ແຕ່ພໍ່ແຕ່ແມ່ໃຊ້ມືລຳນາ ລຳປົກກະຕິນະ. ແຕ່ປັດຈຸບັນນີ້ນາໄຮ່ເກົ່າຫັ້ນ ລູກຊິລົງນຳຫຼັງ ຊິບອກວ່າ ປ້າລົງລູກ ເປັນຫຍັງ? ໄປຢຽບມັນ ແມ່ຊິລຳບໍ່ທັນ ມັນຊິແກ່ນ ເພິ່ນວ່າ. ຍ້ອນຫຍັງ? ຍ້ອນເຄມີມັນໄປຕົກຄ້າງເນາະ. ໃນເຄມີຕົກຄ້າງນີ້ ມັນສົ່ງຜົນຄືເຮັດໃຫ້ດິນເຮົາແກ່ນເຂົ້າ ແກ່ນເຂົ້າ ແໜ້ນເຂົ້າ ແໜ້ນເຂົ້າ ແຕ່ບໍ່ເຖິງຂັ້ນວ່າຊິເສຍແນວອື່ນເດ້ເນາະ ແຕ່ວ່າເສຍ ເອີ້ນວ່າເສຍຄ່າ ເສຍຄ່າຂອງຕົວດິນເຮົານີ້ ເຮັດການກະເສດນີ້ເນາະ. ມັນກໍເກີດທຳລາຍດິນເຮົາເນາະ ເພາະວ່າເປັນເຊື້ອເນາະ ເປັນເຊື້ອສະສົມແຕ່ລະປີເນາະ ເຮັດໃຫ້ດິນເຮົາແໜ້ນແກ່ນເຂົ້າ. ນີ້ຄືບັນຫາປຸຍເຄມີເນາະ ບັນຫາເຄມີຕ່າງໆທີ່ເກີດຂຶ້ນໃນຕາມໝູ່ບ້ານເຮົາເນາະ. ແຕ່ລະບ້ານນີ້ເຈີບັນຫາຢູ່ແລ້ວເນາະ ປາສະຈາກບໍ່ໄດ້ ໄດ້ເຈີບັນຫາຢູ່ແລ້ວເນາະ. ເຊິ່ງຂ້າພະເຈົ້າໄດ້ລົງຕົວຈິງ ແລະ ກໍເຫັນບັນຫາຂອງຂໍ້ຕົວນີ້ເນາະ. ສັດວ່າໃນການເຫັນບັນຫານີ້ເນາະ ທາງເຮົານີ້ເນາະ ກໍຄືໄດ້ຫຼາຍຈຸດຫຼາຍບ່ອນ ແລ້ວກໍເຫັນເຂດແຕ່ລະເຂດເນາະ ສັງລວມພວກແຕ່ລະຈຸດແຕ່ລະເຂດເນາະ ເອົາມາເພື່ອຫຍັງ? ເພື່ອມາປັບປຸງເນາະ ປັບປຸງຈາກຕົວທີ່ຂ້າພະເຈົ້າມາລົງທ່າແຕງ ທ່າແຕງກໍບອກວ່າ ເອີຍ ເຈົ້າຫຍັງ ເປັນຫຍັງປຸຍຕົວນີ້ຄືບໍ່ປະສົມຕົວນີ້ ເປັນຫຍັງຄືບໍ່ເອົາຕົວນີ້ເຂົ້າມາ ເປັນຫຍັງຄືບໍ່ເອົາຕົວນີ້ມາລວມຕົວນີ້ຊີ້ ນີ້ກໍບໍ່ດີຊີ້ ເຄີຍມີບໍ່? ນີ້ນະ ມັນຈະມີການແທກ ມີວ່າມາປະສົມປະສານກັນເນາະ. ຈຶ່ງວ່ານີ້ເຮົາຈຶ່ງໄດ້ນຳເອົາຂໍ້ມູນ ແລະ ເຂດຕ່າງໆນີ້ມາເພື່ອປັບປຸງໃຫ້ມັນດີຂຶ້ນແຕ່ລະຊ່ວງ ແຕ່ລະຊ່ວງເນາະ. ໃນນີ້ຈຶ່ງວ່າປຸຍເຮົານີ້ຄືປຸຍທີ່ເປັນປຸຍລວມສູດທີ່ດີເນາະ ເປັນປຸຍເກົ້າສີນາໂນ ແລະ ມີຢູ່ 17 ທາດທີ່ສາມາດຊ່ວຍປັບປຸງດິນ ສາມາດ ເອີ້ນວ່າໃຫ້ສານອາຫານແກ່ພືດໄດ້ເຕັມເມັດເຕັມໜ່ວຍເນາະ. ບໍ່ວ່າຊິເປັນຊີເມັນເມັດ ແລະ ຊີນ້ຳເຮົາ ແລະ ດິນເຮົານີ້ເປັນຊີ້ເນາະ. ມັນຈະມີສີທີ່ ມັນມີສອງສີທີ່ແຕກຕ່າງກັນ ໃນນີ້ປະສົມກັນເນາະ. ໃນນີ້ ຕົວນີ້ເປັນຕົວຄ່າຂອງປຸຍໂດຍກົງເນາະ ແລ້ວຕົວນີ້ເປັນຄ່າຂອງພວກ ເອີ້ນວ່າຮິວມິກ. ໃນຕົວຮິວມິກນີ້ສາມາດສັງເຄາະແສງໄດ້ ເຮັດໃຫ້ດິນທີ່ແໜ້ນທີ່ແກ່ນ ແຕ່ຖ້າຕົວນີ້ຕົກລົງໄປປັບ ຕົວບິນດຳ ເຮັດໃຫ້ດິນຂອງທ່ານມີຊ່ອງອາກາດ ມີ 25% ນະ ແລ້ວຮາກຂອງພືດເຮົາຈະສາມາດເດີນໄດ້ໄກນະ ເດີນໄດ້ໄກກໍສາມາດໄດ້ກິນອາຫານໄດ້ເຕັມທີ່. ຖ້າກິນອາຫານໄດ້ເຕັມທີ່ ຄືສຸຂະພາບມັນຈະສົມບູນແມ່ນບໍ່? ມັນໄດ້ຮັບສານອາຫານຫ້າໝູ່ແມ່ນບໍ່? ໃນຮັບສານອາຫານໝູ່ແລ້ວ ສະແດງວ່າພືດຂອງເຮົານີ້ມັນຈະໃຫ້ຜົນລັບເຮົາຫຼາຍໃນປີນັ້ນໆເນາະ ໃນປີນັ້ນໆ. ການໃສ່ປຸຍແລ້ວເນາະ ເຮັດໃຫ້ດິນມັນຈະຄຸປຸຍ. ເຂົ້າໃຈເນາະ ຄຳວ່າດິນຄຸປຸຍນະ ເປັນດິນທີ່ແໜ້ນແກ່ນແລ້ວ ແຕ່ວ່າໃສ່ປຸຍລົງໄປປັບນະ ເຮັດໃຫ້ດິນຂອງເຮົາສາມາດກັບມາເປັນດິນກ້ວນຊຸຍຄືນ. ດິນສາມາດຂຸດດັງປິງໆນີ້ນະ ແຕ່ວ່າປຸຍລົງໄປປັບ ດິນສາມາດຂຸດ ມັນຈະນຸ່ມຂຶ້ນ ມັນຈະບໍ່ດັງປິງໆເນາະ. ເຊິ່ງທາງປະທານທາງເລື່ອງກະສິກຳເພິ່ນເນາະ ຄືເພິ່ນໄດ້ສະເໜີເບື້ອງຕົ້ນເນາະ ເພິ່ນເຮັດດ້ວຍຕົນເອງແລ້ວຮູ້ສຶກໄດ້ວ່າດິນມີການປ່ຽນແປງເນາະ ໃນຈຸດຕົວນີ້ ເພາະວ່າດິນເຄີຍແໜ້ນເຄີຍແກ່ນ ແຕ່ວ່າໃສ່ໄປແລ້ວດິນຈະກ້ວນຊຸຍຂຶ້ນເນາະ ດິນຈະເປັນດິນລຳຂຶ້ນ. ສັງເກດງ່າຍໆເນາະ ໃສ່ປຸຍເຮົາດິນຈະດິນລຳຂຶ້ນ ແລ້ວດິນສາມາດປັບປຸງເກີດຂຶ້ນມາມີພວກຂີ້ກະເລື່ອນ ພວກຂີ້ກະເລື່ອນເນາະ ມັນເກີດວ່າພວກນີ້ມັນຈະໄປຊ່ວຍຜະລິດຝຸ່ນໄດ້ເດີ ໃນຕົວມັນເນາະ ແລະ ປຸຍຕົວນີ້ມັນສາມາດເຮັດໃຫ້ດິນທີ່ມີບັນຫາເນາະ ສາມາດປັບປຸງດິນຂຶ້ນໃນແຕ່ລະໄລຍະເນາະ ປີນີ້ປັບປຸງໃຫ້ມັນດີຂຶ້ນ ປີຕໍ່ໄປດີຂຶ້ນ ປີຕໍ່ໄປດີຂຶ້ນນະ. ໃນຕົວນີ້ ດິນເຮັດການກະເສດເນາະ ທີ່ຈິງມັນຈະມີຢູ່ສີ່ຊັ້ນດິນເດີ ມັນມີຊັ້ນ A B C D ເນາະ ໃນຊັ້ນ ປັດຈຸບັນນີ້ດິນທີ່ຖືກຄຸກຄາມກໍຄືເຮັດໃຫ້ດິນມີບັນຫາ ແລ້ວຍັງເຫຼືອແຕ່ຊັ້ນ A ເຫັນບໍ່? ປີໃດທີ່ຜ່ານມາໃຊ້ປຸຍເຄມີປັບຍາມໃດ ຄືຜົນລັບບໍ່ໄດ້ ແມ່ນບໍ່? ແຕ່ຖ້າວ່າໄດ້ໃຊ້ແລ້ວ ຄືຜົນລັບມັນຈະໄດ້ ຍ້ອນວ່າມັນມີແຕ່ຊັ້ນ A ເທົ່ານັ້ນ ຊັ້ນທີໜຶ່ງ ສ່ວນຊັ້ນທີ D C B ເນາະ ຄືຊຸມນີ້ແມ່ນເປັນແໜ້ນແກ່ນເບິດແລ້ວ ບໍ່ມີຝຸ່ນເນາະ ເລີຍບໍ່ເກີດມີບັນຫາ. ຊັ້ນວ່າປຸຍເຮົານີ້ເນາະ ເປັນປຸຍທີ່ສາມາດມາປັບປຸງດິນໃຫ້ມັນດີຂຶ້ນເນາະ ເປັນປຸຍລວມສູດທີ່ມີເນາະ ເອີ້ນວ່າປະສານຄວາມຮ່ວມມືລະຫວ່າງດິນກັບພືດ ຄືນສູ່ທຳມະຊາດ ຄວາມໝາຍ ດິນມັນທຳມະຊາດແບບໃດ ມັນຈະກັບຄືນມາເປັນທຳມະຊາດແບບນັ້ນເນາະ. ດິນເຄີຍອ່ອນນຸ້ມໃນສະໄໝພໍ່ແມ່ເຮົາແຕ່ກີ້ ແລ້ວມາປັດຈຸບັນແໜ້ນແກ່ນ ແຕ່ວ່າປຸຍເຮົາລົງໄປ ມັນສາມາດໄປປັບປຸງດິນໃຫ້ດິນທີ່ແໜ້ນແກ່ນກັບມາເປັນກວດຄືນເນາະ ນຸ້ມລຳ ແລ້ວເຮັດໃຫ້ສາມາດເກາະຈັບຝຸ່ນໄດ້ດີເນາະ. ດິນໃນສີ່ຊັ້ນນີ້ມັນສາມາດເຮັດໃຫ້ດິນເຮົາດີຂຶ້ນແຕ່ລະຊັ້ນ ແລະ ປູກຫຍັງກໍງາມເນາະ. ໃນການນຳໃຊ້ຂອງເຮົານີ້ເນາະ ມັນສາມາດຊ່ວຍໄດ້ຍັງໄງເນາະ ເປັນບຳລຸງຮາກກໍໄດ້ເນາະ ບຳລຸງລຳຕົ້ນກໍໄດ້ເນາະ ບຳລຸງໃບໄດ້ ເລັ່ງຄວາມຂຽວ ເລັ່ງດອກ ເລັ່ງໝາກຜົນ ແລະກະຫົວ ຫຼື ປັບປຸງດິນ. ນີ້ຄືປຸຍມິດຂອງເຮົາຍັງສາມາດໃຊ້ໄດ້ເນາະ. ຈາກນັ້ນກໍເສີມສ້າງຄືຕົວປຸຍນ້ຳເຮົາຍັງມີສູດ 1 ສູດ 2 ສູດ 3 ແລະ ສູດ 4 ໃນຕົວນີ້ປຸຍຂອງເຮົາເນາະ ພວກເຮົາບອກດີຕົວນີ້ກໍຍັງຊ່ວຍໄດ້ເນາະ. ຖາມວ່າປຸຍເຮົານີ້ສາມາດໃສ່ໄປແລ້ວມີຕົວຮອງຮັບບໍ່? ຂອງເຮົາມັນມີຂະບວນການທີ່ຊັດເຈນ ຄືກ່ຽວກັບນິຕິກຳ ຂອງເຮົາມີໃບບົດວິໄຈຈາກກົມທະບຽນຫຸ້ນນະ ກົມທະບຽນຫຸ້ນເນາະ ທຸກຕົວເລີຍ ຊິເປັນປຸຍເມັດ ປຸຍນ້ຳຂອງເຮົາເນາະ ສູດ 1 ສູດ 2 ສູດ 3 ເນາະ ແລ້ວພາວເວີກີນຕ່າງໆ ຫຼື ຊຸບເປີເມັກຂອງເຮົາ ແມ່ນສາມາດເຂົ້າທາງພາກລັດເຮົາໄດ້ເລີຍ ເພາະວ່ານິຕິກຳເຮົາທຸກຂະບວນການຮອງຮັບໄດ້ເລີຍ ມີບົດວິໄຈຕ່າງໆເນາະ. ໃນນີ້ເປັນປຸຍລວມສູດທີ່ມີ ແລະ ປຸຍເຮົານີ້ມັນມີຢູ່ 17 ທາດສານອາຫານ. ປຸຍທົ່ວໄປໃນທ້ອງຕະຫຼາດມີຢູ່ຈັກທາດ? ຈັກທາດ? ສາມທາດແມ່ນບໍ່? ຄື NPK ນະ ແຕ່ຂອງເຮົາມີຢູ່ 17 ທາດ. ນີ້ຄືປຸຍເກົ້າກະເສດຂອງເຮົາເນາະ ມີຢູ່ 17 ທາດເນາະ. ໃນນີ້ມັນມີພວກໄນໂຕຣເຈນ ຟົດຟໍ ໂປແທສຊຽມ ມີແຄວຊຽມ ແມກນີຊຽມ ກຳມະຖານ ບຣອນ ສັງກະສີ ທອງແດງ ພວກເມັດແມ່ນ້ຳເນາະ ແລ້ວກະພວກນີເກີນ ຊຸມນີ້ ລວມທັງໝົດມີຢູ່ 17 ທາດສານອາຫານເນາະ. ເຮົາຊິກິນເຂົ້າ ຍົກຕົວຢ່າງເນາະ ມັນມີອາຫານຢູ່ 17 ທາດ ກັບທ່ານມີອາຫານມີແຕ່ສາມທາດ ທ່ານຊິເລືອກກິນຕົວໃດ? 17 ທາດ ທ່ານຊິເລືອກກິນເນາະ. ທີ່ຈິງພືດນະມັນກໍຢາກແນວນັ້ນແຫຼະ ແຕ່ເຮົາໃຫ້ກິນພຽງແຕ່ສາມທາດ ແຕ່ບາງມື້ເຂົາວ່າໄດ້ກິນແຕ່ສອງທາດ ບາງມື້ເຂົາໄປກິນແຕ່ທາດດຽວ ຄື 46.0 ແມ່ນບໍ່? ມັນບໍ່ໄດ້ 17 ທາດເນາະ. ຖ້າຈະວ່າມີຄວາມສ່ຽງໃນການຈະເລີນເຕີບໂຕຂອງພືດ ເຫັນບໍ່? ນີ້ຄື 17 ທາດສານອາຫານ. ໃນນີ້ປຸຍເຮົານີ້ເປັນປຸຍລວມສູດທີ່ມີ ທີ່ທ່ານຄິດຢູ່ແລ້ວວ່າມັນມີອີ່ຫຍັງແດ່ເນາະ. ໃນນີ້ມັນມີ 16-20 ແມ່ນນອນຢູ່ໃນກະສອບປຸຍເກົ້າກະເສດຂອງເຮົາ. 46 ນີ້ແມ່ນຢູ່ໃນກະສອບປຸຍຂອງເຮົາ. 16-88 ແມ່ນຢູ່ໃນສອບດຽວຂອງເຮົາ ແລ້ວ 15-15 ຢູ່ໃນສອບດຽວຂອງເຮົາ. ລວມທັງໝົດປຸຍໃນທ້ອງຕະຫຼາດ ຄືປຸຍຂອງເຮົານີ້ເປັນລວມສູດທັງໝົດແຫຼະ ຊິເປັນການຮອງພື້ນ ຊິເປັນການເລັ່ງຂຽວ ຊິເປັນການໃຫ້ດອກ ຫຼື ຊິເປັນການຜົນລັບ ແມ່ນນອນໃນກະສອບດຽວຂອງເຮົານີ້ເບິດແລ້ວເນາະ. ຍົກຕົວຢ່າງຄືຊີ້ເດ້ ຊິເປັນສອບນີ້ກໍຢູ່ໃນປຸຍເກົ້າກະເສດນາໂນ ຊິເປັນສອບນີ້ນອນໃນປຸຍເກົ້າກະເສດນາໂນ ຊິເປັນສອບນີ້ນອນໃນປຸຍເກົ້າກະເສດນາໂນ ຫຼືຊິເປັນບັກ 15-15 ທີ່ຄົນກະມາ ກະນອນຢູ່ໃນກະສອບຂອງເຮົາ. ເຊິ່ງມັນເປັນປຸຍລວມສູດທີ່ມີນຳທ້ອງຕະຫຼາດ ບໍ່ຈຳເປັນຕ້ອງໄປຊື້ສອບນັ້ນເພື່ອມາໃສ່ຕົ້ນຕົວນີ້ ເລັ່ງນັ້ນເລັ່ງຂຽວ ຊື້ສອບຕົວນັ້ນມາຫຍັງ ເອົາດອກກ່ອນ ຊື້ສອບຕົວນີ້ຫຍັງ ເອົາໝາກເພີ່ມ ບໍ່ຈຳເປັນ. ສອບນີ້ຄືຫວ່ານລົງໄປແມ່ນລວມສູດທີ່ມີເນາະ ເປັນລວມສູດທີ່ມີແລ້ວ. ນີ້ຄືກະສອບຂອງເຮົາເນາະ ເປັນບົດສູດຂອງທ່ານເນາະ ເຊິ່ງວ່າໂຕນີ້ ໃນໂຕນີ້ຄື 17 ທາດນີ້ເນາະ ກໍຄືໂຕເນເກັບນີ້ເນາະ ເນເກັບນີ້ກໍຄືເປັນຕົວ ເອີ້ນວ່າກິເລນນັ້ນແຫຼະ ຊຶ່ງຂ້າພະເຈົ້າເວົ້າເບື້ອງຕົ້ນ ກິເລນຄືຕົວຈັບທາດອາຫານເນາະ ຖ້າມີກິເລນ ຖ້າວ່າກິເລນທຳມະຊາດ ກິເລນມີນັ້ນແຫຼະ ຖ້າເອົາປຸຍຫຍັງລົງໄປ ມັນສາມາດເຮັດໃຫ້ທາດທີ່ບໍ່ທຳງານ ມັນພາກັນທຳງານທັງໝົດເນາະ ແຕ່ຖ້າບໍ່ມີຕົວນີ້ ຖ້າຫວ່ານລົງໄປ ສະແດງວ່າມັນບໍ່ສາມາດກິນສານອາຫານທີ່ມີ ມັນກິນພຽງແຕ່ຊຸມອື່ນ ແຕ່ວ່າຄືວ່າມັນມີ 17 ທາດ ກິນພຽງແຕ່ສອງທາດແລ້ວກໍຈົບ ເຫັນບໍ່? ແຕ່ຖ້າມີເນາະປັບ ມັນສາມາດກິນໄດ້ເຖິງ 17 ທາດເລີຍເນາະ ແມ້ກະທັ່ງຂີ້ເປັດຂີ້ໄກ່ຫວ່ານລົງໄປ ມັນກໍເປັນສານອາຫານໄດ້ ແຕ່ວ່າຖ້າບໍ່ມີເນເກັບນີ້ ມັນບໍ່ສາມາດກິນໄດ້ ເພາະວ່າມັນບໍ່ໄດ້ເປັນທາດຂອງມັນເນາະ. ປຸຍເຮົາມີຢູ່ 49 ກິໂລບວກ 1 ສັງເກດບໍ່? ເປັນຫຍັງຄຳວ່າ 49 ກິໂລບວກ 1? 49 ກິໂລຄືຕົວປຸຍທັງໝົດທີ່ມີແລ້ວ ແລ້ວ 1 ກິໂລນີ້ຄືຕົວພະເອກນະ ຕົວພະເອກອັນໃດຄື ໝໍນີ້ ມັນຈະເປັນຕົວຮິວມິກນະ ຕົວຮິວມິກ ແນວຮິວມິກຕົວນີ້ມັນເປັນເມັດດຳທີ່ເຮັດໃຫ້ເຮົາສາມາດ ໜຶ່ງ ປັບປຸງໂຄງສ້າງຂອງດິນ ບໍ່ແມ່ນວ່າດິນບໍ່ພຽງແລ້ວ ຊິເອົາປຸຍເຮົາໄປໃສ່ແລ້ວເຮັດນ້ຳພຽງ ບໍ່ແມ່ນເດີ ເຂົ້າໃຈຜິດເດີເນາະ. ປັບປຸງ ເພາະວ່າໃຫ້ດິນເຮົາດີຂຶ້ນ ໃຫ້ດິນຈາກແກ່ນມາເປັນອ່ອນນຸ້ມ ມີຊ່ອງອາກາດເນາະ. ຕົວນີ້ຄືມັນຈະຊ່ວຍໃຫ້ດິນເຮົານີ້ຮັບສານອາຫານໄດ້ເຕັມທີ່ເນາະ. ມັນສາມາດຊ່ວຍໃຫ້ພວກສັງເຄາະແສງ ປັບປຸງໂຄງສ້າງ ປັບສົມດຸນຂອງ pH ເນາະ.